ະບາຍດີ ສະບາຍດີເພື່ອນໆ ມື້ນີ້ມາພົບກັບຊ່ອງປາລະມີສາວລາວເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ມື້ນີ້ປາລະມີຈະພາມາເບິ່ງວິທີເຮັດນ້ຳຫວານໝາກຕາວເນາະພີ່ນ້ອງ, ແຕ່ວ່າເຄື່ອງກໍບໍ່ຄົບປານໃດເນາະພີ່ນ້ອງເນາະ, ເຮັດສ່ຳເຄື່ອງມີໃນຕູ້ເຢັນເລີຍພີ່ນ້ອງ, ວ່າຈະມີຫຍັງດຶງອອກມາໃສ່ເລີຍພີ່ນ້ອງ. ເບິ່ງ ເອົາມາເບິ່ງກັນເລີຍເນາະພີ່ນ້ອງ. ນີ້ກໍຊິແມ່ນໝາກຕາວເນາະພີ່ນ້ອງ, ນີ້ກໍຊິແມ່ນໝາກຕາວອ່ອນໆ ພີ່ນ້ອງ. ເປັນຕາແຊບຄັກພີ່ນ້ອງ. ລ້າງ ລ້າງສະອາດແລ້ວເອົາເຂົ້າແອບພີ່ນ້ອງ, ໃສ່ແອບ. ອັນນີ້ກໍຊິເປັນໝາກຖົ່ວດຳເນາະພີ່ນ້ອງ, ຕົ້ມໃຫ້ເພິ່ນຜຸເນາະພີ່ນ້ອງ, ຕົ້ມຜຸແລ້ວເຮົາຈະເອົາມາໃສ່ແອບ ເພື່ອປະສົມເຂົ້າກັນເນາະພີ່ນ້ອງເນາະ, ເພື່ອໃຫ້ມີລົດຊາດແຊບຫວານນົວເນາະພີ່ນ້ອງ. ອັນນີ້ກໍຊິເປັນນ້ຳຕານເນາະພີ່ນ້ອງ, ນ້ຳຕານກໍຊິເປັນນ້ຳຕານແດງ ເພາະວ່າປາລະມີບໍ່ໄດ້ອອກຕະຫຼາດມື້ນີ້. ບັນຍາກາດຝົນຕົກພີ່ນ້ອງ, ຝົນຕົກເລີຍບໍ່ໄດ້ໄປຕະຫຼາດ, ກໍເລີຍໄດ້ແຕ່ນ້ຳຕານແດງມີໃນຕູ້ເນາະພີ່ນ້ອງເນາະ, ກໍເລີຍໃສ່ນ້ຳຕານແດງຊະ. ປົກກະຕິເພິ່ນກໍໃສ່ນ້ຳຕານຂາວເນາະພີ່ນ້ອງ, ແລ້ວແຕ່ຜູ້ມັກເນາະ. ບາງຄົນກໍມັກນ້ຳຕານຂາວ, ບາງຄົນກໍມັກນ້ຳຕານແດງເນາະ. ອັນນີ້ກໍຊິເປັນກະທິຂາວເນາະພີ່ນ້ອງ, ກະທິກ່ອງທີ່ວ່າອອກສຸກແລ້ວໃສ່ໃບເຕີຍເນາະພີ່ນ້ອງເນາະ, ເຮົາຈະເອົາມາໃສ່. ນ້ຳຕານເຮົາຈະຕົ້ມໃສ່ໃບເຕີຍເນາະພີ່ນ້ອງ, ເພື່ອໃຫ້ມັນຫອມ. ຍັງຮ້ອນຢູ່ເດ້ພີ່ນ້ອງ, ໄອຕົວໆ. ຕົ້ມໃສ່ໃບເຕີຍ ແລ້ວກໍໃສ່ເກືອໜ້ອຍໜຶ່ງເນາະພີ່ນ້ອງເນາະ, ເພື່ອບໍ່ໃຫ້ມັນຈາງເກີນ, ເພື່ອໃຫ້ມັນມີລົດຊາດຫວານນົວເນາະພີ່ນ້ອງເນາະ. ນີ້ຊິເປັນໝາກຖົ່ວດຳ ກະທິ ໝາກພ້າວ ໝາກຕາວອ່ອນໆ ເນາະພີ່ນ້ອງ. ມາ ມາ ມາກິນນຳກັນເດີພີ່ນ້ອງເດີ, ເພື່ອນໆ ເດີ, ຢ່າຟ້າວລືມ ຢ່າຟ້າວໄປປະກັນເດີພີ່ນ້ອງເດີ. ຈັ່ງໃດກໍຝາກຄອມເມັນໄວ້, ວ່າງໆ ປາລະມີຈະໄປຢ້ຽມທຸກບ້ານເລີຍເນາະພີ່ນ້ອງເນາະ. ເອົາ ໝາກຕາວອ່ອນໆ ເນາະພີ່ນ້ອງ, ກໍຊິມີປະມານນີ້ແຫຼະເນາະພີ່ນ້ອງເນາະ. ກິນຕາມໄດ້ໃຊ້ຕາມມີ ເພິ່ນວ່າ. ມື້ນີ້ຂາດເຝືອກພີ່ນ້ອງເອີຍ, ເຝືອກລາວຂາດຕະຫຼາດ, ໄປເລາະຢູ່ຕະຫຼາດກໍບໍ່ມີ, ເລາະແຕ່ວານນີ້ແຫຼະ ຊື້ມາໄວ້ພີ່ນ້ອງ. ວານຝົນບໍ່ຕົກແຮງປານໃດ, ມື້ນີ້ຕົກລິນລົງເລື້ອຍເລີຍພີ່ນ້ອງ. ບັນຍາກາດຢູ່ເຮືອນຢູ່ຊານເຮົາ ເຮັດນ້ຳຫວານກິນພີ່ນ້ອງ. ບາດນີ້ເຮົາຊິພາກັນມາປຸງເນາະພີ່ນ້ອງ, ປຸງລົດຊາດກັນ. ອັນນີ້ຊິເປັນຈອງປາ ປະສົມກັນ. ນີ້ກໍຊິເປັນນ້ຳຕານເນາະພີ່ນ້ອງ, ນ້ຳຕານໜຶ່ງບ່ວງ, ໜຶ່ງຈອງໃຫຍ່ພີ່ນ້ອງ. ສອງບ່ວງ ສອງບ່ວງໃຫຍ່ເນາະພີ່ນ້ອງ, ສອງຈອງ ກະທິຈອງໜຶ່ງ. ກິນສອງຄົນພີ່ນ້ອງ, ເຮັດຫຼາຍກໍກິນບໍ່ເບິດ. ກໍຊິເປັນໝາກຖົ່ວດຳເນາະພີ່ນ້ອງ, ໝາກຖົ່ວດຳໃສ່ສ່ຳມັກພີ່ນ້ອງ, ມັກໜ້ອຍໃສ່ໜ້ອຍ ມັກຫຼາຍໃສ່ຫຼາຍ ແລ້ວແຕ່ມັກ. ເປັນສອງຈອງພີ່ນ້ອງ, ເອົາ ເວລາກິນເບິດ ເອົາສ່ຳນີ້ກ່ອນ. ໃສ່ນ້ຳຕານເນາະພີ່ນ້ອງເນາະ. ໃສ່ນ້ຳຕານ. ສອງຈອງພີ່ນ້ອງ. ໂອ້ຍ ເອົາມາ ມາສົດນຳກັນ ມາສົດນຳກັນເດີພີ່ນ້ອງເດີ. ເປັນຕາແຊບຄັກພີ່ນ້ອງ. ບັນຍາກາດພີ່ນ້ອງ. ເບິ່ງ ຊີມເບິ່ງກ່ອນ ຫວານແລ້ວບໍ່ ຫຼືບໍ່ທັນຫວານ? ບໍ່ທັນຫວານຕື່ມອີກພີ່ນ້ອງ. ດຽວກໍຊິເປັນປະມານນີ້ພີ່ນ້ອງ. ເຂົ້າໂລສອງກໍບໍ່ໄດ້ຊື້ພີ່ນ້ອງເອີຍ ຝົນຕົກໄຫຼລົງມາກ່ອນ. ໄດ້ແຕ່ຊ່ຳເຫັນນີ້ແຫຼະພີ່ນ້ອງ. ຄັກປານຫຍັງເລີຍພີ່ນ້ອງ. ເຮັດເອງກິນເອງແຊບເອງພີ່ນ້ອງ. ປາລະມີມັກເຮັດເອງພີ່ນ້ອງ ບໍ່ມັກຊື້ສຳເລັດພີ່ນ້ອງ. ເຮັດເອງ ມັກແບບໃດເຮົາກໍເຮັດລົດຊາດແບບນັ້ນ. ແຊບຄັກປານຫຍັງພີ່ນ້ອງ. ຫວານໝາກຕາວພີ່ນ້ອງ ໝາກຕາວ ໝາກຖົ່ວດຳ ທີ່ຈິງໃສ່ເປືອກພີ່ນ້ອງ ກັບເຂົ້າໂລສອງ. ອຸ້ຍ ຄັກປານຫຍັງ. ສຳລັບຄລິບນີ້ກໍຊິເບິດພຽງເທົ່ານີ້ເນາະພີ່ນ້ອງເນາະ. ຖ້າຫາກວ່າປາລະມີເວົ້າຜິດພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງເດີ. ບາຍບາຍ ພົບກັນໃໝ່ໃນຄລິບໜ້າ.